ວິທີການຖອນຫຼຽນແບບ P2P ຫຼື ແບບບຸກຄົນຕໍ່ບຸກຄົນເນາະ. ມື້ນີ້ເຂົາຈະມາໃຫ້ທຸກຄົນກໍຄື ອັນດັບແລກເນາະ ເຮົາຕ້ອງເຂົ້າມາທີ່ ມັນຈະມີໜ້າກະດານເທຣດຂອງເຮົາ ແລ້ວກົດທີ່ເງິນຈິງເນາະ ຫຼື ບັນຊີຈິງຂອງເຮົາເນາະ. ຫຼັງຈາກທີ່ເຮົາກົດແລ້ວ ມັນຈະມີສອງລູກສອນໃຫ້ເຮົາກົດເຂົ້າໄປເນາະ. ເມື່ອເຮົາກົດເຂົ້າໄປແລ້ວ ມັນຈະມີກະເປົາຢູ່ດ້ານເທິງ ໃຫ້ເຮົາສະຫຼັບເນາະ ເອົາບັນຊີຈິງຂຶ້ນໄປທາງເທິງເນາະ. ເມື່ອເຮົາສະຫຼັບສຳເລັດແລ້ວ ໃຫ້ເຮົາກົດທີ່ສູງສຸດເນາະ ເພື່ອທຳການໂອນຍ້າຍເງິນເຂົ້າກະເປົາກ່ອນເນາະ ຈຶ່ງສາມາດຖອນໄດ້. ເມື່ອເຮົາກົດແລ້ວ ໃຫ້ເຮົາກົດໂອນຍ້າຍເນາະ ໃຫ້ກົດໂອນຍ້າຍ. ເມື່ອກົດສຳເລັດແລ້ວເນາະ ຮອດຂັ້ນຕອນນີ້ໃຫ້ທຸກຄົນເຂົ້າໄປທີ່ສາມຂີດດ້ານຊ້າຍມືເນາະ. ເມື່ອເຮົາກົດສາມຂີດເຂົ້າໄປແລ້ວ ມັນຈະອອກກໍຄືໄປທີ່ກະເປົາວໍເລັດຂອງເຮົາຄືເກົ່າ ເໝືອນກັບທີ່ເຮົາເຕີມຫຼຽນເຂົ້າໄປເນາະ. ກົດທີ່ວໍເລັດ ຫຼື ກະເປົາເນາະ. ເມື່ອເຮົາກົດໄປທີ່ກະເປົາແລ້ວ ຈະເຫັນເມັດເງິນທີ່ເຕີມເຂົ້າມາເມື່ອກີ້ເນາະ. ຈາກນັ້ນກໍກົດທີ່ຖອນ, ຕົວນີ້ຈະເປັນຂັ້ນຕອນການຖອນຫຼຽນເນາະ. ກົດໄປທີ່ຄຳວ່າຖອນ, ມັນຈະອອກໜ້ານີ້ໃຫ້ເຮົາເນາະ ຖອນຄຣິບໂຕ. ຈາກນັ້ນໃຫ້ທຸກຄົນຍ້າຍໄປທີ່ BX Trader ID ກໍຄືຈຸດທີ່ເຮົາຈະເອົາ ID ມາໃສ່ແລ້ວຖອນເນາະ. ເມື່ອເຮົາກົດເຂົ້າໄປແລ້ວ ຈາກນັ້ນໃຫ້ເຮົາອອກຈາກໜ້ານີ້ ຫຼື ໄປຫາ ID ຜູ້ທີ່ຮັບຊື້ຂາຍຫຼຽນຂອງເຮົາ ກໍຄືຜູ້ນີ້ເນາະ. ເຮົາຈະເຂົ້າໄປ ແລ້ວໄປເອົາ ID ຖອນ ເຫັນບໍ່ ດ້ານລຸ່ມເນາະ ຕາມລູກສອນທີ່ຂ້ອຍຈະຕີໃຫ້ທຸກຄົນໄດ້ເຫັນນີ້ເນາະ. ຕາມລູກສອນນີ້ເລີຍ. ເຮົາເອົາ ID ຕົວນີ້ເນາະ ໄປວາງໃສ່ບ່ອນຊື່ຜູ້ຮັບເນາະ ໄປປ້ອນໃສ່ເລີຍເນາະ. ເມື່ອຫຼັງຈາກທີ່ເຮົາປ້ອນ ID ສຳເລັດແລ້ວ ຈາກນັ້ນໃຫ້ເຮົາເລືອກຈຳນວນເງິນທີ່ເຮົາຈະຖອນວ່າຕ້ອງການຖອນຈັກຫຼຽນເນາະ. ແຕ່ຕົວນີ້ຂ້ອຍຈະຖອນສອງຫຼຽນໃຫ້ເບິ່ງເນາະ ກໍຄືຖອນແລ້ວ ໃຫ້ກົດຄຳອະທິບາຍ ບໍ່ໃສ່ກໍໄດ້ ຫຼື ຈະໃສ່ກໍດີເນາະ. ດຽວອັນນີ້ຂ້ອຍຈະໃສ່ເນາະ ຖອນຫຼຽນ. ເມື່ອເຮົາໃສ່ຄຳອະທິບາຍຕົວນີ້ສຳເລັດແລ້ວເນາະ ໃຫ້ເຮົາກົດໄປທີ່ຖອນເງິນເນາະ ກົດໄປຖອນເງິນເລີຍ. ມັນຈະຂຶ້ນໜ້ານີ້ໃຫ້ເຮົາ ກໍຄືໃຫ້ເຮົາຢືນຢັນລະຫັດ ຊ່ອງທີໜຶ່ງແມ່ນລະຫັດທຸລະກຳ ແລະ ຊ່ອງທີສອງແມ່ນລະຫັດ 2FA ຂອງເຮົາເນາະ. ປ້ອນໃສ່ເລີຍເນາະ ເອົາລະຫັດທີ່ເຮົາຕັ້ງຂຶ້ນມາປ້ອນໃສ່. ຈາກນັ້ນອອກຈາກໜ້ານີ້ໄປທີ່ FX Indicator ຂອງເຮົາແລ້ວ ໄປຄັດລອກ. ຖ້າຫາກວ່າເວລາແບບນີ້ໃຫ້ເຮົາລໍຖ້າກ່ອນເນາະ ໃຫ້ມັນໝົດກ່ອນ ເພາະວ່າຖ້າຫາກວ່າເວລາໝົດກ່ອນ ເຮົາຈະບໍ່ສາມາດຖອນໄດ້. ໃຫ້ມັນອອກເປັນສີຂຽວແບບນີ້ ແລ້ວໃຫ້ເຮົາຄັດລອກ ແລ້ວໄປວາງໃສ່ເນາະ. ໄປວາງໃສ່ສຳເລັດແລ້ວ ໃຫ້ເຮົາກົດຢືນຢັນການຖອນເລີຍເນາະ. ກົດຢືນຢັນການຖອນສຳເລັດ ຖືວ່າຖອນຫຼຽນອອກໄປໄດ້ແລ້ວເນາະ. ຈາກນັ້ນໃຫ້ເຮົາຄລິກເຂົ້າໄປທີ່ບິນຂອງເຮົາ ກໍຄືຊ່ອງຫຼຽນນີ້ເນາະ. ຄລິກເຂົ້າໄປແລ້ວມັນຈະອອກບິນຕົວນີ້ໃຫ້ເຮົາຄັດລອກເນາະ ຄັດລອກເອົາບິນຕົວນີ້ເພື່ອທີ່ຈະໄປຢືນຢັນການຖອນໃຫ້ກັບຜູ້ທີ່ຮັບຖອນຫຼຽນຂອງເຮົາເນາະ. ຈາກນັ້ນກັບໄປທີ່ຄົນທີ່ຈະເຕີມຖອນຂອງເຮົາ ກໍຄືສົ່ງບິນທີ່ເຮົາຖອນເມື່ອກີ້ສອງຫຼຽນໄປ. ຈາກນັ້ນກໍເອົາບັນຊີຂອງເຮົາສົ່ງໃຫ້ໄປພ້ອມເນາະ. ເມື່ອເຮົາສົ່ງສຳເລັດແລ້ວ ໃຫ້ເຮົາລໍຖ້າເນາະ ໃຫ້ເຂົາເຈົ້າໂອນເງິນກີບເຂົ້າມາໃຫ້ບັນຊີເຮົາກ່ອນ ແລ້ວເຮົາໄປກວດສອບ. ລໍຖ້າກ່ອນແປັບໜຶ່ງເນາະ. ເມື່ອເຂົາເຈົ້າ ເຮົາສົ່ງໄປແລ້ວເນາະ ເຂົາເຈົ້າຍັງບໍ່ຕອບ ເຮົາສາມາດຂຽນຖອນຫຼຽນເນາະ ໄປສົ່ງອີກເທື່ອໜຶ່ງກໍໄດ້ ຖ້າຫາກວ່າມັນຊ້າເນາະ. ເພື່ອທີ່ເຂົາເຈົ້າຈະເຫັນຂໍ້ຄວາມຂອງເຮົາແລ້ວ ກັບມາຖອນໃຫ້ເຮົາໄດ້ເນາະ. ຕົວນີ້ກໍລະນີທີ່ຊ້າ ເຮົາກໍລໍຖ້າກ່ອນເນາະ ລໍຖ້າກ່ອນແປັບໜຶ່ງເນາະ ລໍຖ້າເບິ່ງກ່ອນແປັບໜຶ່ງ ແລ້ວຈາກນັ້ນຫາກວ່າເຂົາເຈົ້າໂອນເງິນເຂົ້າມາແລ້ວ ເຮົາກໍສາມາດທີ່ຈະເຂົ້າໄປກວດສອບໃນບັນຊີ BCA1 ຂອງເຮົາກ່ອນ. ຖ້າຫາກວ່າເມັດເງິນຍັງບໍ່ເຂົ້າ ຄືຕ້ອງໄປແຈ້ງເຂົາເຈົ້າອີກເທື່ອໜຶ່ງເນາະ. ນີ້ເຫັນບໍ່? ຕົວນີ້ຖືວ່າເມັດເງິນຂອງເຮົາເຂົ້າແລ້ວ 43,400 ກີບເນາະ. ເຮົາກໍເຂົ້າໄປກວດໃນ BCA1 ເນາະ ຖືວ່າເມັດເງິນເຂົ້າມາແລ້ວເນາະ ໃນບັນຊີຂອງເຮົາຢູ່ທີ່ 43,000 ກີບ. ຈາກນັ້ນເຮົາກໍກັບມາໜ້ານີ້ ມາເບິ່ງເນາະ ເຫັນບໍ່? ເຂົາເຈົ້າຈະສົ່ງບິນຫຼັກຖານການໂອນໃຫ້ເຮົາພ້ອມເນາະ. ເມື່ອທີ່ເຮົາຖອນ ຫຼືເຂົາເຈົ້າໂອນເງິນມາໃຫ້ເຮົາສຳເລັດແລ້ວເນາະ. ໂຕນີ້ຈະເປັນຂັ້ນຕອນການຖອນຫຼຽນອອກຈາກ BX Trade ເນາະ ຄືຖອນແບບ P2P ເນາະ.